ສະບາຍດີ, ມື້ນີ້ຂ້າພະເຈົ້າ ບ່າວເຈັກເນາະ, ມື້ນີ້ຈະມາແນະນຳກ່ຽວກັບຟິມແຄລິບອຍ. ຟິມແຄລິບອຍ ດ້ວຍສະໂລແກນທີ່ບອກວ່າເຢັນກວ່າແນ່ນອນ. ເຢັນກວ່າແນ່ນອນນີ້ ເປັນຫຍັງຄືວ່າຊັ້ນເນາະ, ກໍຄືແຄລິບອຍເປັນຜູ້ຜະລິດຫຼັງຄາໄຟເບີ, ເປັນຜູ້ຜະລິດປະດັບຍົນ, ແຕ່ວ່າຟິມນີ້ເພິ່ນບໍ່ໄດ້ຜະລິດ, ແຕ່ວ່າເພິ່ນນີ້ໄປຫາປະເທດຜະລິດຟິມຢູ່ສະຫະລັດອາເມລິການະ, ເພື່ອຈະມາປຶກສາຫາລື ເພື່ອທີ່ຈະມາສ້າງສ່ວນປະສົມໃຫ້ກັບເໝາະສົມໃຫ້ກັບພວກປະເທດອາຊຽນທັງຫຼາຍເນາະ, ເພາະວ່າເຂດນີ້ເປັນເຂດຮ້ອນ. ແຄລິບອຍກໍເລີຍຮ່ວມມືກັບໂຮງງານຜະລິດຟິມນີ້ແຫຼະເນາະ. ແລ້ວບັດນີ້ເຮົາຈະຮູ້ຂໍ້ມູນໄດ້ຈັ່ງໃດລະ? ເຊັ່ນດຽວກັບບ່າວເຈັກນະ ເປັນຕົວແທນຈຳໜ່າຍວ່າຊັ້ນຊະ, ທັງຂາຍສົ່ງຂາຍຍ່ອຍເນາະ, ຕິດທັງໃນຮ້ານ ແລ້ວກໍນອກຮ້ານ ເຖິງສະຖານີກໍໄດ້, ສູນບໍລິການແຖວນີ້ເນາະ, ສູນຕ່າງໆ ສູນຂາຍລົດຂາຍເອີຍກໍຕິດ, ເຮົາກໍໄປຕິດ ແຕ່ວ່າເກືອບເບິດທຸກສູນລະ ທຸກສູນລະ. ແຕ່ວ່າເຮົາກໍມີບໍລິການພິເສດທີ່ຈະໄປຕິດເຖິງສະຖານທີ່ເນາະ, ໃນຊ່ວງຍາມຝົນວ່າຊັ້ນຊະ. ແຕ່ຊ່ວງນີ້ຈະໄປເຖິງອອກພັນສາ, ເຂົ້າພັນສາ ອອກພັນສາແມ່ນພິເສດເລີຍສຳລັບຄົນບ້ານເຮົາເນາະ. ບາດນີ້ເຮົາຈະເຂົ້າໄປເບິ່ງຂໍ້ມູນແຄລິບອຍໄດ້ຈັ່ງໃດ? ເຂົ້າໄປເບິ່ງໃກ້ໆເນາະ, ທີ່ບອກວ່າ www.caliboyfilm.com ພິມເຂົ້າໄປເລີຍ, ພິມ Google ກໍໄດ້, ພິມເຂົ້າເວັບໄຊເລີຍ, ກໍຈະເຫັນໜ້າຕາຈັ່ງຊີ້. ເຮົາຈະເຂົ້າເລີ່ມກັນເລີຍເນາະ ຕອນນີ້ເນາະ. ສະໂລແກນບອກວ່າເຢັນກວ່າແນ່ນອນ. ເປັນຫຍັງຈຶ່ງບອກວ່າເຢັນກວ່າແນ່ນອນ? ໄດ້ຜະລິດຢູ່ເປັນນາໂນເທັກໂນໂລຢີທີ່ທັນສະໄໝ. ມີທີ່ມາທີ່ໄປນະ, ບໍ່ແມ່ນວ່າເປັນຟິມທຳມະດາໆ, ເປັນຟິມບໍ່ທຳມະດານະ, ເປັນຟິມທີ່ໄດ້ຮັບການຍອມຮັບຈາກສາກົນແລ້ວ. ເຂົ້າເລື່ອງ ແລ້ວກໍຈະໄປເບິ່ງຟິມໂຕອັນດັບທີໜຶ່ງແມ່ນ Black Magic ເນາະ, ເປັນຟິມທີ່ເອີ້ນວ່າຟິມດຳແຄລິບອຍແຫຼະ. 40 60 80 ເນາະ, ເປັນຟິມດຳທີ່ຄົນນິຍົມທີ່ສຸດ ກໍຄືຟິມ 60 ແລະ 80, ທາງໜ້າກໍລົງ 40. ກໍຈະມີຄ່າສ່ອງແສງສ່ອງຜ່ານ, ຄ່າສະທ້ອນແສງ, ພວກກັນ UV ໄດ້ເທົ່າໃດເນາະ, ແລ້ວກໍຫຼຸດຄວາມຮ້ອນລວມ, ຈະລາຍລະອຽດຢູ່ໃນນີ້. ເຮົາຈະໄປໄວໆກັນເລີຍ. ໂຕທີສອງກໍຄືບາຫຼອດ, ບາຫຼອດມັນມີ 80 60 40 ເນາະ, ໂຕນີ້ກໍຈະສະທ້ອນແສງ. ສ່ວນຄ່າມັນກໍຢູ່ໃນນີ້. ການສະທ້ອນແສງນີ້ ບໍ່ແມ່ນວ່າສະທ້ອນໃສ່ຕາຄົນເນາະ, ສະທ້ອນແດດໃຫ້ກັບຄືນ ບໍ່ໃຫ້ເຂົ້າສູ່ຜິວໜັງເຮົາ. ແລ້ວກໍຈະມີ ມັນຈະມີສາມລຸ້ນ, ມີ Black ເນາະ, Black Magic, ມີ Reflective ແລະ Night Clear. Night Clear ກໍຄືເບິ່ງກາງຄືນໄດ້ດີແຫຼະ ຄັນແປງ່າຍໆເນາະ, ເບິ່ງກາງຄືນເຄລຍ, ເບິ່ງກາງຄືນສະດວກຕາ, ເບິ່ງກາງຄືນບໍ່ຂັດສາຍຕາ. ມີສາມເບີກັນ 80 60 40 ຄືເກົ່າ. ແລ້ວກໍເຂົ້າໄປໂຕນີ້ເລີຍ ກໍຄືໃຫ້ຮັບການຍອມຮັບຈາກ WIFA ເນາະ, IWFA ເປັນອົງການຮັບຮອງເລື່ອງຟິມນີ້ເປັນສາກົນ. ແລ້ວກໍ ISO 9001:2008 ເນາະ ໄດ້ຮັບການຍອມຮັບແລ້ວ. ກັນແດດ ກັນຮ້ອນກັນແດດໄດ້ 99 ເປີເຊັນ ແລ້ວກໍກັນແສງອິນຟາເຣດ ໂຕນີ້ກໍສຳຄັນເລີຍ ເພາະວ່າເວລາເຮົາຕາກ ເວລາເຮົາຢູ່ໃນລົດ ຖ້າວ່າຟິມທຳມະດານີ້ ແສງມັນຈະທະລຸໃສ່ແລ້ວແສບແຂນເນາະ ແສບແຂນແສບໜ້າ ແຕ່ໂຕນີ້ມັນຈະກັນບໍ່ໃຫ້ແສບ ວ່າຊະ. ຕໍ່ໄປເລີຍເນາະ ຮັບປະກັນ 8 ປີ ກໍຄືຖ້າວ່າລອກໂພງເນາະ ເຮົາຕິດໃຫ້ໃໝ່ເລີຍ ໂດຍຖືໃບຮັບປະກັນມາພ້ອມ. ໃບຮັບປະກັນເຂົາເອີ້ນວ່າຈະເປັນສີແດງ. ຖ້າວ່າທ່ານໄດ້ມາຕິດ ເຮົາຈະຂຽນໃຫ້ທຸກຄັນ. ແລ້ວເວລາໄປຕິດ ໃບຮັບປະກັນມັນຈະຄ້າຍໆກັບໜັງ ກໍຫຍັງກໍໃບເສຍຄ່າທາງ ເປັນສີຂຽວໆເນາະ ຕິດຢູ່ໜ້າລົດໄດ້ເລີຍ. ຕໍ່ໄປກໍຄືເນາະ Signal Enable ກໍຄືເປັນແບບວ່າບໍ່ລົບກວນສັນຍານ Wi-Fi ເວລາເຮົາໂທວິດີໂອຄໍໃຊ້ອິນເຕີເນັດຕ່າງໆເນາະ ມັນຈະບໍ່ລົບກວນວ່າຊະ. ຕໍ່ໄປກໍຄືເບິ່ງກາງຄືນໄດ້ດີເນາະ Night Clear ກໍຄືເບິ່ງກາງຄືນສະດວກຕາ ເບິ່ງກາງຄືນທີ່ແບບວ່າຟິມທົ່ວໄປນີ້ເບິ່ງແລ້ວມົວໆ ຝົນຕົກແລ້ວແຮ່ງມົວກວ່າເກົ່າ ແຕ່ວ່າແຄລິບອຍນີ້ຟ້າຝົນບໍ່ກ່ຽວເລີຍເນາະ ບໍ່ມີບັນຫາເລີຍ. ແລ້ວກໍບໍ່ຂຶ້ນໝອກອີກ ບໍ່ຂຶ້ນໝອກໃສ່ຟິມອີກ. ໂຕທີ່ສຸດທ້າຍກໍຄືນະ ຫຼຸດຄວາມຮ້ອນ High Heat Reject ເນາະ High Heat Rejected ກໍຄືຫຼຸດຄວາມຮ້ອນໄດ້ໜຶ່ງເຖິງຫ້າເທົ່າ ກໍຄືເວລາເຮົາຕາກແດດ ລົດເຮົາຕາກແດດເບິດມື້ເນາະ ໄຂຕູ້ເຂົ້າໄປປຶບ ມັນຈະບໍ່ວືໃສ່ໜ້າ. ຖ້າຟິມທົ່ວໄປນີ້ແບບປານເຕົາອົບເນາະ ແຕ່ຖ້າເປັນແຄລິບອຍຂອງແທ້ເຮົານີ້ແມ່ນ ມັນຈະບໍ່ວືໃສ່ໜ້າ ເປັນອຸ່ນໆເນາະ ເປີດແອປຶບດຽວກໍເຢັນເນາະ ບໍ່ເປືອງແອ. ໄປກັນຕໍ່ເລີຍ ກໍຄືສ່ວນປະສົມຂອງຟິມແຄລິບອຍເນາະ. ຟິມແຄລິບອຍຈະມີປະມານແປດຊັ້ນລວມກັນ. ຟິມທົ່ວໄປບໍ່ເກີນສາມຊັ້ນເນາະ ຊັ້ນລອກຟິມ ຊັ້ນຫຍັງເກາະ ຊັ້ນຟິມ ແລ້ວກໍຊັ້ນກາວ ບາງເທື່ອມີໄດ້ສອງສາມຊັ້ນ ບໍ່ສາມາດທີ່ຈະກັນແດດໄດ້ດີດອກ ເປັນໄປບໍ່ໄດ້. ຟິມທົ່ວໄປກໍມັກລອກມັກໂພງເນາະ ມັກເປັນຟອງອາກາດ ເປັນເທົ່າທີ່ເຮົາເຫັນແຄມທາງຫັ້ນແຫຼະເນາະ. ແຕ່ຟິມແຄລິບອຍນີ້ຮັບປະກັນບໍ່ມີເປັນ ເທົ່າທີ່ເປີດຮ້ານມາ 20 ປີນີ້ບໍ່ເຄີຍເຈີຈັກເທື່ອເນາະ. ແຕ່ຖ້າເຈີກໍຈະຕິດໃຫ້ ແຕ່ວ່າເປັນໄປບໍ່ໄດ້ເນາະ ເພາະຟິມມັນກາຣັນຕີຢູ່ລະ ມັນກາຣັນຕີໃນໂຕມັນເອງຢູ່ລະ. ແຮ່ງຖືກຮ້ອນແຮ່ງໜຽວ ແຮ່ງຖືກຮ້ອນແຮ່ງຢູ່ ແຮ່ງຖືກຮ້ອນແຮ່ງກັນຄວາມຮ້ອນໄດ້ດີຂອງເຮົານະ ບໍ່ແມ່ນວ່າວ່າຊັ້ນວ່າຊີ້ ເຮົາເອົາຄວາມຈິງມາເວົ້າໃຫ້ຟັງ. ມີແປດຊັ້ນ ມັນຈະມີໂພລີເອສເຕີ ແລ້ວກໍກັນພວກຊັ້ນອັນນັ້ນ ອາຍໂລຫະນະ ໂຕເປັນໂຕທີ່ກັນຄວາມຮ້ອນສະເພາະເລີຍ. ໂຕນີ້ຜະລິດມາສະເພາະບ້ານເຮົາ ອາຊຽນເຮົານີ້ແຫຼະເນາະ ຮ້ອນຫຼາຍ ຕ້ອງເອົາເປັນລຸ້ນພິເສດແດ່. ແຕ່ວ່າບໍ່ຮູ້ວ່າຟິມທົ່ວໄປນີ້ເຖິງຂັ້ນນີ້ຫຼືບໍ່ ແຕ່ຄືຊິບໍ່ມີລັກສະນະແບບຜະລິດພິເສດຈັ່ງຊີ້ເນາະ. ອັນນີ້ແຄລິບອຍເຂົາເຈົ້າເປັນຜູ້ນຳອັນດັບໜຶ່ງຂອງໂລກ ສົ່ງຫຼັງຄາໄຟເບີປະດັບຍົນ 150 ປະເທດທົ່ວໂລກ ແລະ ສົ່ງອອກຟິມນຳ. ເປັນຂ່າວດີ ເປັນເລື່ອງທີ່ເຮົາຄວນຈະຮູ້ໄວ້ວ່າແຄລິບອຍນີ້ບໍ່ທຳມະດາ. ແລ້ວກໍສາມາດທີ່ຈະເຂົ້າໄປສຶກສາຂໍ້ມູນຕື່ມໄດ້ໃນໂບຣຊົວດ້ານຂວາລຸ່ມເນາະ. ຖ້າເຂົ້າເວັບເຮົາເອງ ມັນຈະຢູ່ເບື້ອງຂວາລຸ່ມສຸດ ຄລິກເຂົ້າໄປແລ້ວດາວໂຫຼດໄດ້. ສຶກສາຂໍ້ມູນຕື່ມ ແລ້ວກໍມີຫຍັງກໍໂທຫາບ່າວເຈັກຕື່ມເນາະ 22228019 22228019 ແລ້ວກໍບໍ່ແນ່ໃຈ ໂທເຂົ້າບໍລິສັດອີກກໍໄດ້ ມີເບີໂທມັນອີກ 02-360-755 ໂທເຂົ້າໄປເລີຍ ຕິດຕໍ່ໄດ້ວ່າມາແຕ່ຝັ່ງລາວເນາະ. ວັນຈັນຫາວັນເສົາ 9 ໂມງຫາ 18 ໂມງ ຫຼືວ່າ 9 ໂມງເຊົ້າຫາ 6 ໂມງແລງ ຕິດຕໍ່ໄດ້ ຫຼືຈະຕິດຕໍ່ຜ່ານບ່າວເຈັກເລີຍກໍໄດ້ເນາະ. ຖ້າມີຫຍັງຄາໃຈ ບໍ່ແນ່ໃຈ ບໍ່ເຂົ້າໃຈອັນໃດ ຕິດເຂົ້າໄປມັນຊິດີແທ້ບໍ່ ມັນຕ້ອງການຂໍ້ມູນເພີ່ມ ກໍຖາມໄດ້ ໃຫ້ປຶກສາຟຣີ. ບໍ່ແມ່ນວ່າໂທມາແລ້ວບໍ່ລົມບໍ່ເວົ້າວ່ານຳກັນ ບໍ່ແມ່ນເດ້ເນາະ. ມີຟິມແຊມນຳ ລືມບອກເລີຍ ມີຟິມແຊມ ມີຟິມແຊມ ກະຟິມແຊມກະໂອເຄຢູ່ເນາະ. ລາຍລະອຽດເອົາລົມກັນນຳຫຼັງ ແຕ່ວ່າມື້ນີ້ມາແນະນຳແຄລິບອຍເຈາະຈົງໄປເລີຍ ຫຼືເຂົ້າໄປທີ່ທິບສະຫວັນປະດັບຍົນ ເຂົ້າໄປເບິ່ງໃນຂໍ້ມູນຕື່ມໄດ້ເນາະ. ກະຖືວ່າມາຮອດສຸດທ້າຍແລ້ວ ຂ້າພະເຈົ້າຈະລາກ່ອນ ມີຫຍັງຄ່ອຍລົມກັນໃໝ່. ສະບາຍດີ.